ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຈະຢູ່ຝັ່ງລາວຝັ່ງໄທ ຢູ່ພາຍໃນຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ນ້ອງ ອີຫຍັງ? ດອກໄມ້ວັນວາເລັນທາຍ ມືສັ່ນພີ່ນ້ອງ. ເອົ້າ ດອກກຸຫຼາບສີບົວ ໃຫ້ນ້ອງ. ຂອບໃຈເດີ ອ້າຍລາຊາຍ. ມື້ນີ້ວັນວາເລັນທາຍພີ່ນ້ອງ ມາໃຫ້ດອກໄມ້ໃຫ້ນ້ອງເພິ່ນ. ພີ່ນ້ອງເອີຍ ຕັດພາບມາອີກມຸມໜຶ່ງພີ່ນ້ອງ ຢູ່ທີ່ນ້ອງເປັດພີ່ນ້ອງ. ບັດນີ້ມາພານ້ອງເພິ່ນມາຫຼິ້ນມາທ່ຽວພີ່ນ້ອງເອີຍ ແຕ່ວ່າຄົນຫຼາຍແຮງພີ່ນ້ອງເອີຍ ເລີຍວ່າໄປຈອງຕູບບໍ່ທັນ. ມາກະ 2 ໂມງພີ່ນ້ອງເອີຍ ມາ 2 ໂມງ ຈອງຕູບບໍ່ທັນພີ່ນ້ອງ. ໂອ້ ຄົນໂຄດຫຼາຍ ພຸ້ນນ້ອງເພິ່ນກະຢືນເບິ່ງ ບໍ່ທັນເຄີຍເຫັນຄົນຫຼາຍພີ່ນ້ອງ ເພາະມັນເປັນວັນວາເລັນທາຍເນາະ. ເຂົາຊິພາອອກພາແຟນມາຫຼິ້ນ ແຕ່ບໍ່ສາຍກໍຟ້າວ ແຕ່ແຟນກໍຍັງບໍ່ທັນ ພີ່ນ້ອງເອີຍ ວ່າຊິຂໍມື້ນີ້ແຫຼະ ວ່າຊິຂໍນ້ອງເປັນແຟນ ຢາກໄດ້ຫຼືບໍ່ພີ່ນ້ອງ. ໄປ ດຽວຕາມໄປເບິ່ງນຳກັນພີ່ນ້ອງ. ໂອ້ ຄົນນີ້ຫຼາຍພີ່ນ້ອງ ວ່າຊິໄປຈອງຕູບພຸ້ນຢູ່ພຸ້ນ ແຕ່ວ່າບໍ່ທັນ ເຕັມໝົດແຕ່ລະຕູບພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາກັບນ້ອງເພິ່ນມື້ນີ້ ພານ້ອງເພິ່ນມາຫຼິ້ນນ້ອງເປັດພີ່ນ້ອງເອີຍ. ນ້ອງເພິ່ນກໍຍັງບໍ່ທັນເຫັນດອກພີ່ນ້ອງພຸ້ນ ແຕ່ວ່າມື້ນີ້ບ່າວສາຍມີພິເສດໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າ ແຕ່ວ່ານ້ອງເພິ່ນບໍ່ທັນຮູ້ດອກພີ່ນ້ອງ ເພາະວ່າບ່າວສາຍຊື້ມາແຕ່ເຮືອນພຸ້ນ ແຕ່ວ່າແວ່ເຮືອນນ້ອງເພິ່ນ ແວ່ເຮືອນນ້ອງເພິ່ນຮຽບຮ້ອຍ. ມັນຈະເປັນດອກກຸຫຼາບພີ່ນ້ອງ ນີ້ ເອົາໄວ້ແນວມາໄຂພີ່ນ້ອງເອີຍ ໄຂໃຫ້ນ້ອງເພິ່ນ. ພຸ້ນ ນ້ອງເພິ່ນຢູ່ພຸ້ນ. ເຮັດຫຍັງ? ຢືນເບິ່ງ. ໂອ້ ສະບາຍດີເດີ. ສະບາຍດີ. ເປັນບໍ່ຕິດ. ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຈະຢູ່ຝັ່ງລາວຝັ່ງໄທ ຢູ່ພາຍໃນຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ສະບາຍດີ. ເປັນຈັ່ງໃດຄວາມຮູ້ສຶກມື້ນີ້ມາຫຼິ້ນ? ຕື່ນເຕັ້ນ. ຕື່ນເຕັ້ນ. ໂດຍ ຄົນຫຼາຍເນາະ. ໂດຍ ໂອ້ ຄົນໂຄດຫຼາຍ. ປົກກະຕິກໍຄົນຊິບໍ່ຫຼາຍປານນີ້ເດ້ພີ່ນ້ອງ ແຕ່ວ່າມື້ນີ້ມັນເປັນວັນແຫ່ງຄວາມຮັກ ນີ້ ວັນແຫ່ງຄວາມຮັກ. ມ່ວນບໍ່ມາມື້ນີ້? ໂດຍ. ວ່າຊິພານ້ອງໄປນັ່ງຢູ່ພຸ້ນແຫຼະ ແຕ່ວ່າຕູບເຕັມເນາະ ມັນເຕັມ ກໍເລີຍມີແຕ່ຢູ່ນີ້ເນາະ. ໂດຍ. ຖ້າໄປພຸ້ນກໍຖ່າຍບໍ່ໄດ້ອີກພີ່ນ້ອງເອີຍ ສຽງເພງ. ປີນີ້ກໍຈັກໄດ້ຈັກບໍ່ພີ່ນ້ອງ. ພຸ້ນ ເດັກນ້ອຍມັນຫຼິ້ນພີ່ນ້ອງເອີຍ. ມານີ້ນ້ອງ. ເອົາ ຄົນຫຼາຍແຮງເນາະ ຄົນເນາະ. ໂດຍ. ຂັບອອກຂັບເຂົ້າພີ່ນ້ອງ ໂຄດຫຼາຍເລີຍຄົນ. ນ້ອງເຄີຍມາຢູ່ບໍ່? ອໍ ຄັ້ງແລກ ມີແຕ່ເຫັນຢູ່ໃນເຟສເຂົາເອົາລົງ. ເຫັນແຕ່ຮູບ ນີ້ຊິເປັນຄັ້ງແລກ. ໂອ້ ພີ່ນ້ອງເອີຍ ມ່ວນ. ໂດຍ. ພານ້ອງມາມ່ວນແລ້ວມື້ນີ້ ແຕ່ວ່າດຽວຊິໄປກິນເຂົ້າກິນນ້ຳອີກທີເນາະ. ດຽວໄປກິນເຂົ້າກິນນ້ຳພີ່ນ້ອງເອີຍ ແລະ ໄປແວ່ກິນເຂົ້າຢູ່ພຸ້ນແຫຼະພີ່ນ້ອງເອີຍ. ດຽວເບິ່ງອີກຄລິບໜຶ່ງພຸ້ນແຫຼະພີ່ນ້ອງ ແຕ່ຄລິບຕົວນີ້ມັນຊິເປັນຄລິບພິເສດໜ້ອຍໜຶ່ງ ເພາະວ່າເປັນວາເລັນທາຍ. ຖ່າຍຢູ່ນີ້ແຫຼະ ແລ້ວຄົນຫຼາຍເຮັດແນວໃດ? ຖ່າຍແລ້ວຮູບ ຍັງ ຍັງ. ໂດຍ. ຈັກໜ້ອຍໄປຖ່າຍເນາະ ຖ່າຍຄລິບກ່ອນພີ່ນ້ອງ ດຽວຈັ່ງໄປຖ່າຍຮູບຖ່າຍຮອຍ. ແຕ່ວ່າຄົນນີ້ບໍ່ໃຫ້ເວົ້າ ລົດໃຫຍ່ລົດນ້ອຍເນາະ. ຄົນຫຼາຍ. ປົກກະຕິແຕ່ລະປີນ້ອງໄດ້ມາບໍ່? ບໍ່ ບໍ່ໄດ້ມາ ເພາະວ່ານ້ອງເປັນຄົນບໍ່ມີໝູ່ມີຄູ່ ແບບຢູ່ ແຕ່ວຽກ ບໍ່ມີໝູ່ ແຕ່ເວົ້າແລ້ວກະບໍ່ມີຄົນຮູ້ຈັກ. ພານ້ອງເພິ່ນມາເປີດຫູເປີດຕາມື້ນີ້ເນາະ. ຢາກຂີ່ບໍ່ເປັດ? ຫຶ ຢ້ານ. ຢ້ານ. ໂດຍ. ແຕ່ວ່າຢາກຂີ່ກໍບໍ່ໄດ້ຂີ່ແລ້ວ ເປັດມັນເຕັມເລີຍເນາະ. ເຕັມໝົດ ມີແຕ່ເຂົາຈອງໝົດນະ ຄົນບໍ່ໃຫ້ເວົ້າ ເຂົາຈອງ. ຄົນຫຼາຍ. ຄົນຫຼາຍແຮງຂະໜາດ ຄົນ. ໂອ້ ມີຮອດຝຣັ່ງ. ຝຣັ່ງ ແມ່ນບໍ່ຝຣັ່ງ? ແມ່ນເດ້. ມານັ່ງທີ່ເສົາຫຼັກພີ່ນ້ອງເອີຍ ເສົາຫຼັກ. ເສົາຫຼັກ ຕົວນີ້ເສົາໃຫຍ່ເນາະ. ໂດຍ ໃຫຍ່. ໃສ່ເບິ່ງທາງນີ້ເບິ່ງ. ໄປພຸ້ນກໍບໍ່ໄດ້ສຽງເພງນີ້ພີ່ນ້ອງເອີຍ ມີແຕ່ຢູ່ນີ້ແຫຼະ ເປັນສຽງເພງທາງພຸ້ນ. ຢູ່ຮົ່ມນີ້ແຫຼະ. ຈັກໜ້ອຍຂີ່ໄປເບິ່ງທາງພຸ້ນເນາະ ແຕ່ຖ່າຍບໍ່ໄດ້ດອກນ້ອງເອີຍ ມັນສຽງເພງ. ຮະ ໄປທາງນີ້ບໍ່? ໂດຍ ໄປເບິ່ງ. ໄປເບິ່ງໄດ້ບໍ່? ບໍ່ຮູ້. ໄປ ດຽວຂີ່ລົດຂຶ້ນໄປທາງເທິງນີ້ ຄືຊິໄປໄດ້ດອກ ແຕ່ວ່າທາງນີ້ນີ້ໄປບໍ່ໄດ້ແລ້ວພີ່ນ້ອງເອີຍ ສຽງເພງເຕັມ. ມີແຕ່ວ່າໄປທາງນີ້ເນາະ. ໂດຍ. ຂີ່ຂຶ້ນໄປເທິງກໍຄືຊິມີດອກພີ່ນ້ອງ ຂີ່ໄປເບິ່ງ ໄປເບິ່ງບ່ອນທີ່ວ່າຫໍພັກພຸ້ນແຫຼະພີ່ນ້ອງເອີຍ. ແລ້ວໄປຫາເລາະເບິ່ງແຖວຊົມໃຫ້ນ້ອງເພິ່ນ ບໍ່ທັນເຄີຍເຫັນກໍພາໄປເລີຍພີ່ນ້ອງ. ໄປ ໄປ ໄປ. ຂຶ້ນໄປເທິງເນາະ. ຜາແຕງຟາມຣີສອດ. ໂອ້ ໄປພີ່ນ້ອງ ດຽວຂີ່ຂຶ້ນໄປເທິງ ໄປເບິ່ງຟາມຣີສອດ. ອີຫຍັງຫັ້ນ ແກະບໍ່? ຢ້ານຮ້ອນແດດວ່າ. ນັ່ງຢູ່ນີ້ໄດ້ບໍ່ເນາະ? ຄືຊິໄດ້ດອກ ຕາມເບິ່ງ. ໄປນັ່ງຫຼິ້ນ. ໂອ້ ໄປເບິ່ງຫັ້ນ ຂີ່ລົດພີ່ນ້ອງເອີຍ. ໂອ້ ສິ່ງເປັນສິ່ງ ນີ້ບໍ່ຣີສອດ. ຢາກຖ່າຍຮູບບໍ່? ໂດຍ. ມາ ຊິຖ່າຍໃຫ້. ເອັກດີໆເດີ ຢືນເອົາ. ນັ່ງໄດ້ບໍ່? ໂອ້ ງາມເປັນງາມພີ່ນ້ອງເອີຍ. ໜຶ່ງ ສອງ ສາມ. ລອງປິ່ນມາທາງນີ້ເບິ່ງ ຄືມຸມນີ້ ໄດ້ບໍ່? ເອົາມຸມນີ້ເບິ່ງ ຈຶ່ງເຫັນເບິດເລີຍ. ໜຶ່ງ ສອງ ສາມ. ມາຖ່າຍຮູບ ໄດ້ແຕ່ຮູບນັ້ນແຫຼະ. ໄປອີກບໍ່? ໂອ້ຍ ພີ່ນ້ອງເອີຍ. ຢາກຂີ່ບໍ່ພຸ້ນ? ເປັນຢູ່ບໍ່ຂີ່? ບໍ່. ເອົາອີກບໍ່? ເອົາອີກຮູບໜຶ່ງ. ເຖິງກາງບໍ່? ຢືນໄດ້ບໍ່? ຢືນ. ເອົາມາເອົາຮູບອີ່ຫຼີພີ່ນ້ອງເອີຍ ມື້ນີ້. ງາມບໍ່? ຄືຊິງາມຢູ່ ຄົນກໍງາມຢູ່ນະ. ເຢັນດີເນາະ ຢູ່ນີ້ເນາະ. ໂດຍ. ບັນຍາກາດໂຄດເຢັນ ແຕ່ເພິ່ນກຳລັງສ້າງຫຼາຍຢູ່ພີ່ນ້ອງເອີຍ. ງາມຢູ່ບໍ່ຮູບ? ງາມ. ເພິ່ນກຳລັງສ້າງ ໄດ້ມາເບິ່ງມາຊົມເລີຍ ຮູ້ສຶກຈັ່ງໃດ? ດີໃຈ. ຫຶ? ດີໃຈແລ້ວກໍຕື່ນເຕັ້ນ. ຕື່ນເຕັ້ນ. ພຸ້ນແກະ ຢ່າໄປຂີ່ບໍ່ແກະ. ໄປໃສ? ພໍແລ້ວບໍ່ເບິ່ງນີ້ ໄປ. ໂດຍ. ມັນຊິໄປບ່ອນເກົ່າຫັ້ນແຫຼະ ທາງພຸ້ນໄປບໍ່ໄດ້ເດ້ ເປີດເພງ ຢ່າໄປຢູ່ບ່ອນເກົ່ານະ ຈັບກ້ອງ ເພາະວ່າເບິ່ງພຸ້ນເຂົາເປີດເພງພີ່ນ້ອງເອີຍ. ຈັກນີ້ກໍລົງໄດ້ ຈັກລົງໄດ້ຫຼືບໍ່ ກໍມີແຕ່ວ່າລໍເບິ່ງ. ໄປ ເປັນຟາມຣີສອດ. ພາມາທ່ຽວ ສົ່ງມາທ່ຽວ. ຄົນຫຼາຍອີ່ຫຼີເນາະ. ໂດຍ. ຄົນຫຼາຍແຮງ. ອອກໄປເລີຍພີ່ນ້ອງ. ດີເດີ. ລົມບໍ່ຈັກ. ນ້ອງເອີຍ ກໍໄປເລາະ ໄປທາງພຸ້ນກໍບໍ່ໄດ້ເນາະ ນ້ອງເນາະ. ໂດຍ. ສຽງເພງ ກໍເລີຍມານັ່ງ ພີ່ນ້ອງ ມານັ່ງຫຼິ້ນຢູ່ນີ້ ຢູ່ນີ້ບໍ່ມີສຽງເພງ ມານັ່ງຫຼິ້ນຢູ່ນີ້ແຫຼະ. ເປັນຈັ່ງໃດມື້ນີ້? ເຄີຍມາກັບໃຜກ່ອນບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ຊິວ່າໄດ້ມາກັບໃຜ ຂະໜາດວ່າມານີ້ກໍຍັງບໍ່ເຄີຍມາ. ນີ້ກໍວ່າສາຍພາມາພີ່ນ້ອງ. ນີ້ເປັນຄັ້ງແລກໃນຊີວິດທີ່ໄດ້ອອກມາໄກ. ມາຫຼິ້ນ ຄື ເປີດຫູເປີດຕາ. ໂດຍ ນ້ອງບໍ່ເຄີຍຊິໄດ້ໄປໃສ ຂະໜາດອີ່ຫຍັງນັ້ນແຫຼະ ເຂົາວ່າ ປາກເຊ ປາກເຊນີ້ກໍຍັງບໍ່ເຄີຍໄປ. ຊິໄປພຸ້ນກໍບໍ່ໄດ້ພີ່ນ້ອງ ມີແຕ່ວ່ານັ່ງຢູ່ນີ້ ແຕ່ວ່າຕູບກໍເຕັມແຫຼະ ມີແຕ່ເວົ້າຈັກໜ້ອຍ ພີ່ນ້ອງ ເວົ້າກັບໄປກັບມາ ເວົ້າແຕ່ຄວາມເກົ່າ ເຈົ້າ FC ກໍວ່າເບື່ອ ເວົ້າແຕ່ຄວາມເກົ່າ ບ່າວສາຍນີ້. ເປັນຈັ່ງໃດ ມ່ວນບໍ່ມາມື້ນີ້? ມ່ວນ. ມາກັບພີ່ນ້ອງ ບ່າວສາຍພາມາ. ມານັ່ງຫຼິ້ນພີ່ນ້ອງ ມານັ່ງຫຼິ້ນນີ້ ມາຫາເບິ່ງ ມັນກໍເປັນແຫຼ່ງທ່ອງທ່ຽວໄດ໋ນ້ອງນີ້. ບ່ອນທີ່ວ່າເຂົາມັກມາທ່ອງທ່ຽວ ເຖິງວ່າຊິບໍ່ແມ່ນງານ ເຂົາມາຖ່າຍຮູບຖ່າຍຫຍັງນີ້ແຫຼະ ມາຖ່າຍຮູບ. ຄັນນ້ອງຢາກມາງວດໜ້າ ກໍບາງທີກໍຖ້າມື້ໃດວ່າງ ວ່າສາຍວ່າງ ກໍຊິພານ້ອງມາເດີ ມາເບິ່ງ ມາຫຼິ້ນ ມາຫາເລາະຫຼິ້ນ. ຖ້າບໍ່ມີວຽກກະໄດ້ມານຳ ຖ້າມີວຽກກະຍັງບໍ່ໄດ້ມາ. ມື້ນີ້ກໍເປັນວັນວ່າແຫ່ງຄວາມຮັກ ມີແຟນແລ້ວບໍ່? ບໍ່ມີ. ຢາກມີບໍ່? ຮະ? ຮະ? ຢາກມີບໍ່ແຟນ? ບໍ່ຮູ້ ຂີ້ຮ້າຍເດີນ້ອງ ໃຜຊິມາມັກ ທັງຂີ້ຮ້າຍທັງດຳ ແລ້ວກະແຖມ ມັນກໍອາດຊິມີບາງທີ. ກໍມາຫຼິ້ນມື້ນີ້ກະມ່ວນເນາະ. ໂດຍ. ບໍ່ເປັນຫຍັງຫວາ ມ່ວນ ຄິດວ່າມາບໍ່ມ່ວນນະ. ມ່ວນ. ເອົາເລີຍ ຈັກໜ້ອຍຍ່າງໄປເລາະ ແຕ່ວ່າຍ່າງໄປນີ້ຖ່າຍບໍ່ໄດ້ເດ້ ສຽງເພງເນາະ. ໂດຍ. ມັນຊິຖ່າຍໄປພຸ້ນບໍ່ໄດ້ພຸ້ນ ຍ່າງໄປພຸ້ນ ເຂົ້າໄປໃນພຸ້ນແຫຼະ. ເຂົາເປີດແຕ່ເພງ ມັນອັນນັ້ນແນວ ມັນເປັນນ້ອງເປັດ ເຂົາເປີດເພງຢູ່ແລ້ວແມ່ນບໍ່ ຢ້ານຕິດລິຂະສິດອີກ ໄປບໍ່ໄດ້ອີກ. ແລ້ວເຂົາເປີດເພງ. ໄປ ມີແຕ່ໃຫ້ນ້ອງໄປຢືນເບິ່ງຢູ່ພຸ້ນກ່ອນກໍໄດ້ ແຕ່ວ່າສາຍຊິ ອີ່ຫຍັງວະ ໄປຫາຂອງຝາກກ່ອນ ຈັກມີຫຍັງໄປເບິ່ງ. ດຽວບ່າວຊາຍຊິຍ່າງໄປລົດກ່ອນເດີ ຄາວໜຶ່ງ. ໂດຍ. ນັ່ງຖ້າຢູ່ນີ້ແຫຼະ. ໂດຍ. ໄປພີ່ນ້ອງ ດຽວໄປເອົາຂອງຢູ່ລົດກ່ອນ. ນີ້ ບໍ່ຮູ້ວ່າເພິ່ນ ນ້ອງບຸດສະບາຊິຊອບຫຼືບໍ່ ພີ່ນ້ອງເອີຍ. ນີ້ ໄປ. ໂອ້ຍ ໂອ້ຍ ເພິ່ນນັ່ງຖ້າ ພີ່ນ້ອງເອີຍ. ດຽວຊິມອບໃຫ້ນ້ອງເພິ່ນກ່ອນພີ່ນ້ອງ. ນ້ອງ ອີ່ຫຍັງ? ດອກໄມ້ວັນວາເລັນທາຍ. ມືສັ່ນຢູ່ເນາະ. ເອົາ ດອກກຸຫຼາບສີບົວ ໃຫ້ນ້ອງ. ຂອບໃຈຫຼາຍໆ ນະ. ນັ້ນ ພີ່ນ້ອງເອີຍ ມື້ນີ້ວັນວາເລັນທາຍພີ່ນ້ອງ ມາໃຫ້ດອກໄມ້ໃຫ້ນ້ອງເພິ່ນ ພີ່ນ້ອງເອີຍ. ມັກຢູ່ບໍ່? ໂດຍ. ເຖິງມັນຊິບໍ່ໃຫຍ່ ແຕ່ບໍ່ໃຊ່ ໃຫ້ຈາກໃຈ ມັນບໍ່ໄດ້ຫຼູຫຼາສ່ຳນີ້. ດີໃຈບໍ່? ດີໃຈ. ຍິ້ມເບິ່ງ. ເປັນດອກ ເຄີຍໄດ້ຢູ່ບໍ່ດອກໄມ້? ບໍ່. ຫຼືວ່າເປັນຄັ້ງແລກບ່າວຊາຍໃຫ້ເນາະ? ໂດຍ. ບ່າວຊາຍກໍດີໃຈແຫຼະ ຄັນວ່າເປັນຄັ້ງແລກ. ບໍ່ຮູ້ຊ້ຳນະວ່າວັນ 14 ກຸມພານີ້ມັນຕ້ອງໃຫ້ດອກໄມ້ກັນແບບນີ້. ຫວານອີກແລ້ວພີ່ນ້ອງເອີຍ. ບ່າວຊາຍມື້ນີ້ກະມີແຕ່ຢູ່ກັບນ້ອງເພິ່ນ ຈາກນັ້ນກະຊິອອກກັບບ້ານພີ່ນ້ອງເອີຍ ມາສົ່ງນ້ອງເພິ່ນອີກ. ນອນຫຼັບຢູ່ບໍ່ມື້ແລງ? ຮະ? ຊິນອນຫຼັບຢູ່ບໍ່ມື້ແລງ? ນ້ອງບໍ່? ໂດຍ. ຊິນອນຫຼັບຢູ່ບໍ່? ໄດ້ດອກໄມ້ເປັນທີ່ຮຽບຮ້ອຍ. ດອກໄມ້ບ່າວຊາຍກໍບໍ່ເຄີຍຊື້ໃຫ້ໃຜເດ້ພີ່ນ້ອງ ຖືວ່າເປັນຄັ້ງແລກຄືກັນນະທີ່ຊື້ໃຫ້ນ້ອງ ເພາະວ່າປົກກະຕິວັນທີ 14 ກຸມພາຂອງບ່າວຊາຍນີ້ ຊ່ວງນັ້ນມີແຕ່ໄປເຮັດວຽກ. ແຕ່ໄດ້ມາສ້າງຢູທູບນັ້ນແຫຼະ ກໍເລີຍມາຫານ້ອງ ກໍເລີຍຊື້ໃຫ້ນ້ອງ ບໍ່ຮູ້ວ່ານ້ອງຊິມັກຫຼືບໍ່. ມັກ. ແຕ່ບໍ່ແມ່ນເດ້ດອກກຸຫຼາບສີແດງ ມັນບໍ່ໄດ້ມີ ແຕ່ເປັນດອກກຸຫຼາບສີບົວເນາະ. ໂດຍ. ບໍ່ມີໄດ້ເງິນຄຳຢູ່ໃນ ບໍ່ເປັນຫຍັງ. ປົກກະຕິຊິມີເງິນພີ່ນ້ອງເອີຍ. ຍິ້ມແກ້ມອຸກ ຖືກແຂ້ວແຮງມື້ນີ້ເດ້. ພາມາຫຼິ້ນກໍມາມ່ວນອີກ ມ່ວນໝົດມື້ພີ່ນ້ອງເອີຍ. ແນວນັ້ນແຫຼະມັນເປັນ. ຫຍັງຄືປຸກ? ດີໃຈບໍ່? ໂດຍ ບໍ່ເຄີຍໄດ້. ມານັ່ງຫຼິ້ນນັ່ງທ່ຽວ. ຢາກຖ່າຍຮູບອີກ? ຖ່າຍຮູບ ມາ ຖ່າຍຮູບໃຫ້. ໄດ້ຖ່າຍຮູບບົນຫົວໃຈນີ້ເລີຍ. ມາ ເຮັດງາມໆເດີ. ໜຶ່ງ ສອງ ສາມ. ໄດ້ບໍ່? ໜຶ່ງ ສອງ ສາມ. ໄດ້ແລ້ວ ງາມແລ້ວ. ໂອ້ ງາມຂະໜາດນີ້ນະ. ໂອເຄພີ່ນ້ອງ ບໍ່ມີຫຍັງພີ່ນ້ອງ ມື້ນີ້ມີແຕ່ພາມາຫຼິ້ນສ່ຳນັ້ນເດີ. ໂດຍ. ຊິມາໃສ່ຈົບຄລິບອີກ ຄລິບມັນຍາວແລ້ວພີ່ນ້ອງເອີຍ. ມາໃໝ່. ໂອເຄພີ່ນ້ອງ ບ່າວຊາຍກະຊິໄດ້ຈົບຄລິບໄປກ່ອນພຽງເທົ່ານີ້ເດີພີ່ນ້ອງ. ກະບໍ່ມີຫຍັງພີ່ນ້ອງ ຫວານອີກແລ້ວມື້ນີ້ ກະມີແຕ່ຫວານຕະຫຼອດ. ເຂີນ ບ່າວຊາຍເວົ້າຫຍັງບໍ່ເປັນເລີຍ ເວົ້າຫຍັງບໍ່ອອກພີ່ນ້ອງ ມັນເຂີນ ແບບບໍ່ເຄີຍແບບຊິແບບຈີບຜູ້ຍິງ ແລ້ວກະມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ມັນບໍ່ເຄີຍເດ້ພີ່ນ້ອງເອີຍ. ໂອເຄພີ່ນ້ອງ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າກັບນ້ອງເພິ່ນເດີພີ່ນ້ອງ. ມີແຕ່ວ່າພົບກັນໃໝ່ EP ໜ້າ ຫຼືວ່າຄລິບໜ້າ. ຄລິບນີ້ບ່າວຊາຍກະຂໍອວຍພອນໃຫ້ແມ່ FC ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ ບາຍບາຍ.